ການຕັ້ງຄ່າພື້ນຢູ່ໃນໂປຣແກຣມ Revit ແມ່ນກ່ອນອື່ນຄລິກໄປທີ່ແທັບ Architecture ເລືອກທີ່ Floor ຕົວນີ້ຈະເປັນ Floor Architectural, Floor Structural, Floor by Face, Floor Slab. ພວກນີ້ຈະເປັນການສ້າງພື້ນ ຄືພື້ນ Architect, ພື້ນ Structure, ພື້ນທີ່ຂ້ອງຕາມໃຈ ແລະ ພື້ນທີ່ມີຮາກຖານ. ສ່ວນເຮົາໄປຕັ້ງຄ່າຂອງພື້ນ Architecture ເລີຍກໍໄດ້. ຖ້າເຮົາຈະແຕ້ມໃສ່ໃນງານສະຖາປັດ ຄລິກທີ່ພື້ນນັ້ນ Architecture ແລ້ວມາເລືອກທີ່ Edit Type ມາຄລິກທີ່ Edit ແລ້ວຕົວນີ້ ສັງເກດເບິ່ງ ຕົວນີ້ຈະເປັນ Material ຕົວນີ້ Material ຢູ່ໃນນີ້ຈະເປັນ By Category ໃຫ້ເຮົາມາເລືອກເປັນ Concrete ຄລິກເຂົ້າໄປ ຄລິກຢູ່ທາງທ້າຍຈະມີສາມຈ້ຳຕົວນີ້ ມາຕົວນີ້ ແລ້ວໄປຄລິກທີ່ຕົວ ຄລິກຊ້າຍ ແລ້ວເລືອກເປັນ Create Material ຄລິກໃສ່ຕົວນີ້ ແລ້ວ Rename ເຮົາຈະຂຽນວ່າ Concrete ຕົວນີ້ຈະເປັນ Concrete Floor ແລ້ວເລືອກໄປທີ່ Open Close Access Browser ຕົວນີ້ ມາຄລິກໃສ່ຕົວທີສອງ Appearance Library ມາເລືອກທີ່ Concrete ແລ້ວມາຄລິກໃສ່ Concrete ພວກນີ້ຈະເປັນ Concrete ທັງໝົດ Hosmer Limestone One ແມ່ນກໍແມ່ນໝົດ. ເຮົາເລືອກເອົາ Concrete ໂດຍສະເພາະເລີຍ ຄືຄລິກໄປທີ່ Concrete ຈະເປັນປະມານນີ້ ແລ້ວຄລິກທີ່ OK. ດຽວນີ້ເຮົາຕ້ອງການເທ Concrete ໜາ 100 ຖ້າເຮົາຢາກຕັ້ງກະໂຫຼ ຕັ້ງມໍຕ້າ ແມ່ນກໍຕັ້ງເຂົ້າໄປ ເຮົາຕ້ອງ Insert. ສົມມຸດຕົວນີ້ຈະເປັນມໍຕ້າ ຄລິກໄປຄືເກົ່າ Create New Material ແລ້ວຄລິກຂວາ Rename ເຮົາຈະຂຽນເປັນ Mortar Floor ຄລິກທີ່ຕົວນີ້ ເລືອກ Open Close Access Browser ໄປຄືເກົ່າເລີຍ Appearance Library ແລ້ວມາເລືອກທີ່ Finish ເລືອກທີ່ Wet Varnish ຕົວນີ້ ຄລິກທີ່ OK ແລ້ວມາຄລິກຕົວນີ້ ແລ້ວກໍ OK ມັນຕົວນີ້. ຕົວນີ້ຈະເປັນຄວາມໜາ 20 ຄືຄວາມໜາຂອງມໍຕ້າທີ່ເຮົາຈະຕິດກະໂຫຼ. ໄປ Insert ຄືຕົວນີ້ຈະເປັນກະໂຫຼ ຄລິກໄປທີ່ Create New Material ແລ້ວ Rename ຕົວນີ້ຂຽນວ່າ Type ຈະເປັນກະໂຫຼ Type Floor ຈະໄປເລືອກຊະນິດຂອງກະໂຫຼ ຄລິກໄປຄືເກົ່າ ມາທີ່ Stone ສົມມຸດເຮົາຈະເລືອກປະເພດກະໂຫຼ ເຮົາຈະເອົາປະເພດໃດກໍໄດ້ ສົມມຸດເອົາປະເພດຕົວນີ້ ປະເພດນີ້ ຄລິກ OK ແລ້ວຄວາມໜາຂອງກະໂຫຼປະມານ 5 ຄລິກ OK ຄລິກ OK. ຫຼັງຈາກທີ່ເຮົາຕັ້ງຄ່າຂອງພື້ນໄດ້ແລ້ວ ໃຫ້ເຮົາໄປແຕ້ມ ເຮົາຈະໃຊ້ຄຳສັ່ງຕົວໃດກໍໄດ້ທັງໝົດຕົວນີ້. ສົມມຸດເຮົາຈະໃຊ້ເປັນ Rectangle ຈະເປັນວົງໝູນເລີຍ. ຕົວນີ້ຈະເປັນພື້ນ ແລ້ວຄລິກທີ່ Finish Edit Model ເຮົາຈະແຕ້ມໄດ້ພື້ນແລ້ວ. ໄປເບິ່ງທີ່ 3D ຕົວນີ້ຈະເປັນຕົວພື້ນທີ່ເມື່ອກີ້ເຮົາຕັ້ງຂຶ້ນມາ ແຕ່ດຽວນີ້ຍັງເປັນສີຂາວ. ຖ້າເຮົາໄປເປີດທີ່ Detail Level ຕົວນີ້ ເລືອກເປັນ File ຕົວນີ້ເປີດໄປເປັນ Realistic ໃຫ້ມັນເປັນສີ. ຕົວ ນີ້ຈະເປັນພື້ນທີ່ເຮົາຕັ້ງເມື່ອກີ້. ເຮົາຢາກຮູ້ວ່າເຮົາຕັ້ງຢູ່ໃນພື້ນຕົວນີ້ມີຫຍັງ ໄປຕັ້ງ section ເບິ່ງ ຄືເຂົ້າໄປທີ່ section ຕັດ section ແລ້ວກໍຄລິກຫົວ section ຕົວນີ້ເຂົ້າໄປ ແລ້ວເປີດຕົວນີ້ເປັນປາຍ. ເຮົາຈະສັງເກດເຫັນວ່າຈະມີສາມຊັ້ນ ຄືຈະມີຕົວຄອນກຣີດ, ຕົວມໍຕ້າທີ່ເຮົາຕັ້ງ ແລະ ມີກະໂຫຼງ ປະມານນີ້. ວິທີການຖອນບໍລິມາດຂອງພື້ນຕົວນີ້ແມ່ນໃຫ້ຄລິກໄປທີ່ Schedule ໄປທີ່ New Material Take Off ເລືອກໄປທີ່ Floor ໂອເຄ. ເຮົາຕ້ອງການ Material ຊື່ຂອງ Material, Material Name, Material Volume ບໍລິມາດຂອງພື້ນ ຄລິກໄປທີ່ Sorting ຕົວນີ້ເລືອກເປັນ Material Name ແລ້ວມາຕິກຖືກໃສ່ຕົວ Grand Total ຕິກຕົວນີ້ອອກໄປ. Formatting ມາເລືອກທີ່ Volume ແລ້ວເລືອກເປັນ Calculate Total ຄລິກທີ່ໂອເຄ. ທີນີ້ເຮົາຈະໄດ້ມາແລ້ວ ຄື Concrete Floor ຈະເທົ່າກັບ 8.63 ແມັດກ້ອນ, ສ່ວນຕົວມໍຕ້າຈະເທົ່າກັບ 1.73 ແມັດກ້ອນ. ຕົວນີ້ຈະເປັນກະໂຫຼ, ກະໂຫຼອາດຈະບໍ່ເປັນແມັດກ້ອນ, ກະໂຫຼອາດຈະເປັນແມັດກາເລ. ສະນັ້ນເຮົາໄປຖອນທີ່ຕົວທີໜຶ່ງ, ຕົວນີ້ຈະເປັນຕົວທີໜຶ່ງ ແລະ ຕົວທີສອງ ເຮົາຈະເອົາເປັນ Material Take Off ເລືອກ Floor ຄືເກົ່າ, ຄລິກໂອເຄ, ມາເລືອກທີ່ Material Name, Material Area ຄລິກທີ່ Sorting ເລືອກເປັນ Material Name, ຄລິກໃສ່ Grand Total, Formatting ເລືອກເປັນ Area ເປັນເນື້ອທີ່ Calculate Total ຕົວນີ້ ເຮົາຈະໄດ້ຕົວທີສອງມາ ກໍຄືເນື້ອທີ່ຂອງກະໂຫຼຈະໄດ້ຢູ່ 86 ແມັດກາເລ ຈະປະມານນີ້. ວິທີການຕັ້ງຝາ ຕັ້ງພື້ນເນາະ.